ມາ ເຮົາຊິມາແບ່ງປັນວິທີຍິງຊາຍແບບເຄື່ອງມືເຮົາປະດິດເອງ ວ່າມັນຊິອອກມາມັນຊິງາມສ່ຳໃດ. ມາລອງເບິ່ງ. ກ່ອນອື່ນເຮົາຕ້ອງມີນີ້ ກະຕຸກ ກະຕຸກນະ ໃນງົບທີ່ນ້ອຍທີ່ສຸດ ກະຕຸກໄອ້ນ້ຳສະປາຍ ແລ້ວກະມີຫົວ ແລ້ວກະມີບລັອກໄອ້ປືນລົມ ແລ້ວກະຊາຍແຫ້ງ ຊາຍຕ້ອງເປັນຊາຍແຫ້ງ. ຕອນນີ້ເຮົາໃສ່ກະສອບ ເພາະວ່າເຮົາບໍ່ມີອັນຫ້ອງພົ່ນ ເຮົາບໍ່ມີເຮືອນ ເຮົາຍັງບໍ່ໄດ້ເຮັດຫ້ອງພົ່ນ. ເຮົາໄປຈັກ ເຮົາຊິລອງມາພົ່ນຈັກເບິ່ງວ່າມັນຊິອອກມາງາມສ່ຳໃດ. ນີ້ລອງເບິ່ງເດີ. ມາເບິ່ງກັນ. ວ່າຫັ້ນນີ້ ມັນກໍຊິໄດ້ປະມານນີ້. ໂຕນີ້ເຮົາຍັງບໍ່ທັນໄດ້ຍິງ. ບັດເຮົາຍິງແລ້ວ ເຮົາກໍຊິເປັນແບບນີ້ຄືກັນນີ້ແຫຼະ. ໂຕນີ້ເຮົາກໍຍັງບໍ່ແລ້ວ. ນີ້ ໂອເຄເນາະ. ຖ້າໃຜສົນໃຈກໍເຮັດເອງກໍໄດ້. ຄືວ່າເຮັດເອງງ່າຍໆ ມັນງ່າຍໆ ເຮັດໄດ້. ຂໍໃຫ້ມີຖັງລົມນະພໍ.